ບາຍດີ, ຂ້າພະເຈົ້າຊື່ວ່າ ກັນລະຍາ ນັດທະວົງ ຫຼືວ່າ ບີ ເນາະ ທີ່ຈະເປັນຕົວແທນມາມອບໂຊກໃຫ້ແກ່ລູກຄ້າທີ່ໄດ້ມາຊື້ລົດຢູ່ທີ່ໜ້າຫ້ອງຂາຍເກຍມໍເຕີລາວຂອງພວກເຮົາ ແລະ ຕອນນີ້ລູກຄ້າກໍໄດ້ມາຢູ່ທີ່ໜ້າຫ້ອງຂາຍຂອງພວກເຮົາແລ້ວ. ດຽວເຮົາຈະມາສຳພາດລູກຄ້າກັນເນາະ ວ່າຮູ້ສຶກແນວໃດທີ່ໄດ້ຂອງລາງວັນຈາກພວກເຮົາໄປເນາະ. ຂໍເຊີນລູກຄ້າມາທາງໜ້າທີ່ນີ້ເລີຍ. ສະບາຍດີ, ສະບາຍດີ. ຕອນນີ້ເນາະ ດຽວເຮົາຂໍມາຖາມຊື່ລູກຄ້າກ່ອນວ່າລູກຄ້າເພິ່ນຊື່ຫຍັງເນາະ ທີ່ໄດ້ຮັບຂອງລາງວັນກັບພວກເຮົາ. ໂດຍ ສະບາຍດີ, ຂ້າພະເຈົ້າຊື່ນາງ ໄພລຸນ ກິ່ງສະດາ. ອ້າຍຊື່ຫຍັງເນາະ? ສະບາຍດີ, ຂ້າພະເຈົ້າຊື່ ເຊີ ສີປະເສີດ ເພັດສີສຸກ. ເຈົ້າ, ແລະ ບີຂໍຖາມຄວາມຮູ້ສຶກຂອງອ້າຍ ແລະ ເອື້ອຍແດ່ເນາະ ວ່າຮູ້ສຶກແນວໃດແດ່ທີ່ໄດ້ຮັບຂອງລາງວັນຈາກເກຍມໍເຕີລາວຂອງພວກເຮົາ? ທຳອິດກໍຮູ້ສຶກດີໃຈກັນເນາະ, ປະທັບໃຈທີ່ເພິ່ນແຈກໂຊກໃຫ້ເຮົາໄດ້ໄປເບິ່ງບ້ານ, ບໍ່ຄິດວ່າຕົວເອງຊິໄດ້ຫັ້ນນະ, ຮູ້ສຶກດີໃຈຫຼາຍ. ເຈົ້າ, ແລະ ອ້າຍເດ? ກໍຕື່ນເຕັ້ນເນາະ, ໝູ່ໄດ້ຮັບລາງວັນແລ້ວກໍໂທມາຊວນໄປນຳ, ກໍແບບຕອບຕົກລົງໄປເລີຍ ແບບບໍ່ຄິດເລີຍວ່າ ບໍ່ທັນຄິດເລີຍ. ແມ່ນໆ. ເຈົ້າເນາະ, ແລະ ເຄີຍຄິດບໍ່ວ່າຕົວເອງຈະໄດ້ຂອງລາງວັນແບບນີ້? ໂອ້ ບໍ່ຄິດບໍ່ຝັນວ່າຊິໄດ້ເລີຍ. ແມ່ນບໍ່? ແມ່ນລະ. ໄດ້ຍິນມາວ່າ ມີຄົນໂທຫາ ແລະ ເອື້ອຍຄິດວ່າແມ່ນເຂົາເຈົ້າໂທໄປກວນແມ່ນບໍ່? ແມ່ນລະ, ບໍ່ຄິດວ່າຕົວເອງຊິໄດ້ເນາະ, ມາຊື້ລົດກະບໍ່ຄິດວ່າຕົວເອງຊິມີໂຊກປານນີ້ຫັ້ນນະ ຊິໄດ້ໄປເບິ່ງບ້ານ. ເຈົ້າ, ແລ້ວເອື້ອຍກັບອ້າຍເນາະ ຢາກຝາກແນວໃດແດ່ກັບຜະລິດຕະພັນເກຍຂອງພວກເຮົາ ຫຼືວ່າບໍລິສັດເກຍມໍເຕີຂອງພວກເຮົາເນາະ, ມີຫຍັງຈະຝາກເຖິງລູກຄ້າບໍ່? ກໍຄືຢາກຝາກເຖິງທຸກຄົນເນາະ ທີ່ວ່າຍັງບໍ່ທັນໄດ້ມາສຳຜັດກັບລົດເກຍເທື່ອ ກໍຢາກໃຫ້ເຂົ້າມາ ເພາະວ່າເພິ່ນແຈກໂຊກໃຫຍ່ແທ້ໆ ແຈກແທ້ແຈກຈິງ. ເຈົ້າ, ແລ້ວເອື້ອຍເດ ມີຫຍັງຝາກເພິ່ນບໍ່? ແມ່ນ, ກໍຢາກໃຫ້ມາເດີ ມາຊື້ເດີ ບາງເທື່ອຈະໄດ້ໂຊກໃຫຍ່ຄືເຮົາ ໄດ້ໄປທ່ຽວບ້ານອີກ. ເພິ່ນວ່າໄດ້ໄປຊົມບ້ານອີກ ໄດ້ໂຊກແບບວ່າສອງທີ່ນັ່ງເນາະ ໄດ້ໄປຊົມບ້ານດ້ວຍກັນ ແລ້ວກໍຈະຍັງໄດ້ໄປທ່ຽວອີກດ້ວຍເນາະ. ແລ້ວລົດລູກຄ້າທີ່ເພິ່ນໄດ້ມາຊື້ຂອງພວກເຮົານັ້ນກໍຄືເກຍລີໂອນັ້ນເອງເນາະ ແລະ ນີ້ກໍຄືຄວາມຮູ້ສຶກທີ່ທາງລູກຄ້າເພິ່ນໄດ້ຮັບໂຊກຈາກພວກເຮົາ. ນີ້ແຫຼະເນາະ ເກຍຂອງພວກເຮົານັ້ນກໍຄືແຈກແທ້ແຈກຈິງເນາະ ແມ່ນບໍ່? ແມ່ນ. ດຽວເຮົາຈະມອບໂຊກໃຫ້ກັບລູກຄ້າເລີຍເນາະ ນັ້ນກໍຄືເປັນປີ້ຊົມບານເຕະຢູ່ທີ່ປະເທດອາເຊີໄບຈານນັ້ນເອງ. ແລ້ວສະແດງຄວາມຍິນດີນຳເດີ. ຂໍໃຫ້ໄປທ່ຽວມ່ວນໆເນາະ. ຂໍປົບມືແດ່ເນາະ ແລະ ເວົ້າຄຳວ່າແຈກແທ້ແຈກຈິງ. ແຈກແທ້ແຈກຈິງ. ເກຍແຈກແທ້ແຈກຈິງອີກຄັ້ງໜຶ່ງ. ເກຍແຈກແທ້ແຈກຈິງ.